ມື້ນີ້ກໍພາເມຍມາຊຳປູກມັນຕົ້ນ ກໍຖືວ່າແລ້ວໄປແລ້ວວຽກໜຶ່ງມື້ນີ້ເນາະ. ບັດນີ້ຍັງສວນຫຍ້າຕົວງົວ ຈັກໜ້ອຍກໍຈະຮອດຍາມເຮັດນາ ໄດ້ເຮັດນາອີກ ໃນວຽກສຳລັບບ້ານນອກຄອກນາຄືເຮົາເນາະ ມີຄວາມສຸກໄປຢ່າງໜຶ່ງເມີ. ບັດນີ້ກໍຈະໄປຈູດສວນຜັກຫອມຊະແລ້ວບັດນີ້. ຢາກຫຍັງກະເຮັດເອົາເນາະພີ່ນ້ອງເນາະ ຕີນມືເຮົາກໍມີ ຢ່າໄປລັກຂອງເຂົາ ຢ່າໄປເອົາຂອງຄົນອື່ນເນາະ. ໃຜກໍມີຕີນມີມື ຢາກກິນອີ່ຫຍັງກໍເຮັດເອົາ. ຈູດສວນໄດ໋ພີ່ນ້ອງໄດ໋ ເຮັດສວນຜັກຫອມ ສວນຜັກບົ່ວ ສວນຜັກທຽມ ຫອມປ້ອມ ຜັກຊີເນາະ ແນ່ ຫອມລາບ ໃຫ້ມີຄົບ. ບໍ່ໄດ້ອອກຕະຫຼາດ ດຳຊ່ຳນີ້ຊື່ໆ ເຮົາເຮັດກໍເປັນເນາະພີ່ນ້ອງເນາະ. ພໍໄດ້ຜ່ອນຜັນການໃຊ້ຈ່າຍ ເຮົາເປັນຄົນບໍ່ມີເງິນເດ້ ສະເດີກະເຊີດຊິອອກແຕ່ຕະຫຼາດເນາະ ແນ່ ພໍບໍ່ໄດ້ຊື້. ຄວາມມັນໄໝ້ດີບັດນີ້ ຍາມຮ້ອນແດ່ພີ່ນ້ອງເອີຍ. ເບິ່ງແດ່ເດີ ເລາະພູເລາະປ່າ ໄປໄຮ່ໄປສວນ ໄປຮົ້ວໄປນາ ລະວັງສູບຢາ ຢ່າຖິ້ມສະຖິ້ມຊາຍເນາະ ຂີ້ກອກຢາ ໃຫ້ມອດໃຫ້ມັນດີໆ ລະວັງເກີດອຸກັບຂີ້ໄພເນາະພີ່ນ້ອງເນາະ. ຂໍຝາກຕັກເຕືອນແດ່ເດີທຸກຄົນ ເປັນຫູເປັນຕາຊ່ອຍກັນເນາະ. ຍາມນີ້ຟ້າລົມແຮງໄດ໋ ເດືອນ 4 ເດືອນ 5 ບຸນສົງການໃກ້ຈະມາຮອດແລ້ວເນາະ. ຟ້າລົມນີ້ປັດໄປປັດມາ. ມີຫຍັງເຮັດກໍເຮັດ ມີຫຍັງກິນກໍກິນເນາະ ຄົນເຮົາ ຢູ່ດ້ວຍຕົນເອງ ຫາດ້ວຍຕົນເອງ ບໍ່ຕ້ອງໄປກົບກ່າຍເລື່ອງຄອບຄົວຂອງຄົນອື່ນ. ຢ່າສະລະແໜ່ ຢ່າສອດດອດ ຢ່າສອດຮູ້ ຢ່າສອດເຫັນ ຢ່າໄປປັ່ນປ່ວນເລື່ອງຂອງເຂົາເນາະທຸກຄົນເນາະ. ຢູ່ດີກິນດີ ຫາໄດ້ເທົ່າໃດກິນເທົ່ານັ້ນ ຄອບຄົວເຜີຄອບຄົວມັນ. ຄົນທີ່ເວົ້າໃຫ້ຄົນອື່ນບໍ່ດີເດ້ທຸກຄົນ ຄິດວ່າຕົວເອງດີນີ້ບໍ່ດີ. ແນວໃດເຮົາຊິມີເງິນມີຄຳ ແນວໃດເຮົາຊິມີເຂົ້າຢູ່ເລົ້າ ແນວໃດເຮົາຊິມີກິນມີຢູ່ ເຮົາກໍເຮັດ ອອກແຮງງານ ສູ້ຊົນເຮັດໄຮ່ເຮັດສວນ ເພື່ອມີກິນມີຢູ່ ລ້ຽງລູກລ້ຽງເຕົ້າ ໂດຍພາສາເຮົາ ຫາກິນບໍ່ຄືກັນ. ບາງຄົນເປັນພະນັກງານ ບາງຄົນກໍເປັນປະຊາຊົນ ແຕ່ກໍບໍ່ວ່າກັນ. ເອົາ ສ່ຳນີ້ແຫຼະທຸກຄົນ ຊິກິນເຂົ້າແລ້ວໄດ໋ ບັດນີ້ມາເດີ ກິນເຂົ້າສວຍນຳດຽວ. ມາພີ່ນ້ອງ ມາກິນເຂົ້າ. ສຳລັບຍາມໄຮ່ຍາມນາ ຍາມຮົ້ວຍາມສວນ ຍາມໜໍ່ໄລ່ ຍາມໜໍ່ຂົມໜໍ່ຫວານ ພວກເຈົ້າຕ້ອງການແຈ່ວປາແດກແຊບແມ່ນບໍ່? ນີ້ມາເອົາເລີຍ. ກ່ອງນີ້ແມ່ນກ່ອງເຄິ່ງໂລເນາະ ລາຄາ 200,000 ກີບ ເຫຼືອງອ້ອຍຫ້ອຍ ປຶ້ ຄວາມແຊບສຸດ. ກິນຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນເນາະ ໄປເລາະພູເລາະປ່າ ເບິ່ງງົວເບິ່ງຄວາຍ ໂອ້ຍ ຈັ່ງມາແຊບແທ້ເດ ພີ່ນ້ອງເອີຍ. ເດີ ສົນໃຈລະທັກມາ ຕ່າງແຂວງມີເກັບປາຍທາງເນາະ. ນີ້ ຄັກສຸດ ບໍ່ເຜັດບໍ່ເຄັມ ເຮັດເພື່ອເດັກນ້ອຍ ຜູ້ໃຫຍ່ກໍກິນດີ. ມາພີ່ນ້ອງ ກິນເຂົ້ານຳດຽວ. ກັບໜັງເຄັມນີ້ ຄຸຍເລີຍ. ນີ້ ຄວາມຄັກເຫັນບໍ່?